ະບາຍດີບັນດາທ່ານແຂກທີ່ມີກຽດທຸກໆທ່ານ, ຂໍສະແດງຄວາມຕ້ອນຮັບບັນດາທ່ານເຂົ້າສູ່ພິທີເປີດໂຕ BYD Atto 2 ຢ່າງເປັນທາງການໃນມື້ນີ້ ທີ່ຜ່ານການໄລຟ໌ສົດຢູ່ທີ່ເພຈ BYD MOK. ມື້ນີ້ພົບກັບຂ້າພະເຈົ້າ ກ້ານເພັດ ສິງສະຫວ່າງ ຫຼືວ່າປີ້ ພ້ອມດ້ວຍ ມົງກຸດເພັດ ຫານຊະນະ ຫຼືວ່າມັນນີ. ມື້ນີ້ພວກເຮົາທັງສອງຮູ້ສຶກດີໃຈ ແລະ ຊື່ນຊົມຫຼາຍເນາະ ທີ່ໄດ້ຮັບໜ້າທີ່ເປັນພິທີກອນໃນພິທີຖ່າຍທອດສົດເປີດໂຕລົດໃໝ່ລ່າສຸດຈາກ BYD ໃນຄັ້ງນີ້. ເຈົ້າ ແລະ ອີກຄັ້ງໜຶ່ງຂໍສຽງຕົບມືຕ້ອນຮັບທຸກທ່ານອີກຄັ້ງໜຶ່ງດັງໆ. ເຈົ້າ ພິເສດເລີຍ ມື້ນີ້ຢູ່ທ່າມກາງບັນຍາກາດອັນອົບອຸ່ນພາຍໃນຫ້ອງສົ່ງຂອງພວກເຮົາ ແລະ ບີມີຄວາມເຊື່ອໝັ້ນວ່າບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມຢູ່ໃນຂະນະນີ້ ກໍຄົງຈະມີຄວາມຕື່ນເຕັ້ນເຊັ່ນດຽວກັນ, ເພາະວ່າຫຼາຍຄັ້ງຫຼາຍຄາວ ນັບວ່າເປັນເວລາໄລຍະດົນພໍສົມຄວນທີ່ວ່າທຸກທ່ານລໍຖ້າທີ່ຈະພົບກັບການເປີດໂຕ BYD Atto 2 ຊຶ່ງມາ ນະເວລານີ້ຖືວ່າໃກ້ແລ້ວທີ່ຈະເຂົ້າສູ່ວາລະຂອງພິທີການເປີດຕົວ, ເພາະຕອນນີ້ ພວກເຮົາຕື່ນເຕັ້ນແລ້ວ ຕື່ນເຕັ້ນເນາະ ແລະກະລົດຢູ່ທາງດ້ານຂ້າງຂອງພວກເຮົາທັງສອງແລ້ວເນາະ. ສຳລັບທ່ານໃດທີ່ວ່າມີໂອກາດໄດ້ເຂົ້າມາແລ້ວເນາະ ກໍຢ່າລືມກົດໃຫ້ກຳລັງໃຈ, ບໍ່ວ່າຈະເປັນການກົດໄລ້ ກົດຫົວໃຈ ຫຼືວ່າກົດແຊນັ້ນເອງເນາະ. ໂດຍ ຕອນນີ້ເປັນຈັ່ງໃດນ້ອງມອນນີ ຄວາມຮູ້ສຶກ? ຄວາມຮູ້ສຶກຕື່ນເຕັ້ນຫຼາຍເນາະ ເພາະວ່າເຮົາໃກ້ຊິໄດ້ເຫັນ ເປັນເວລາອັນທີ່ວ່າທຸກຄົນລໍຄອຍເນາະ ວ່າຊິໄດ້ເຫັນລົດໃໝ່ລ່າສຸດຂອງ BYD ຈະເປັນແບບໃດ. ຕອນນີ້ກໍທັກທາຍສະບາຍດີກັບທ່ານທີ່ວ່າເຂົ້າມາຊົມພວກເຮົາໃນຕອນນີ້ເນາະ. ຈັ່ງໃດກໍຝາກກົດໄລ້ກົດແຊໃຫ້ພວກເຮົາແດ່ເດີ. ຈ້າ ແມ່ນແລ້ວເນາະ. ເຊື່ອວ່າມື້ນີ້ຜູ້ທີ່ວ່າຕິດຕາມຮັບຊົມເຮົາ ບໍ່ວ່າຈະເປັນຈາກພາກເໜືອ, ພາກກາງ ຫຼື ພາກໃຕ້ກໍແລ້ວແຕ່ເນາະ ກະມີສ່ວນຮ່ວມນຳກັນ. ຜູ້ໃດທີ່ເຂົ້າມາແລ້ວເນາະ ຝາກກົດໄລ້ກົດແຊ ແລ້ວກໍພິເສດ ຢູ່ຮ່ວມນຳກັນຕັ້ງແຕ່ຕົ້ນຈົນຈົບ, ເພາະວ່າມື້ນີ້ມີຫຼາຍສິ່ງຫຼາຍຢ່າງທີ່ພ້ອມຈະນຳສະເໜີໃຫ້ທຸກທ່ານ. ແຕ່ວ່າກ່ອນທີ່ຈະໄປສູ່ວາລະຂອງການເປີດໂຕລົດ, ຈະຂໍອະນຸຍາດນຳພາທ່ານຜູ້ຊົມໄດ້ໄປຮັບຊົມ VTR ກ່ຽວກັບລົດ BYD Atto 2 ໄປຮັບຊົມພ້ອມໆກັນໄດ້ເລີຍ. ວ້າວ ງາມແຮງ ບອກເລີຍ. ແມ່ນແລ້ວອ້າຍບີ ແລະ ກັບເຂົ້າມາສູ່ໄລຍະນີ້ ແມ່ນໄລຍະແຫ່ງຄວາມຕື່ນເຕັ້ນອີກແລ້ວອ້າຍບີ. ນັ້ນກໍຄືການເປີດຜ້າເພື່ອເປີດໂຕລົດ BYD ຢ່າງເປັນທາງການເນາະ. ແມ່ນແລ້ວເນາະ. ແຕ່ວ່າດຽວກ່ອນ ກ່ອນທີ່ຈະເຂົ້າໄປສູ່ການເປີດຜ້າ ດຽວເຮົາຈະມາເຊັກກ່ອນວ່າທຸກທ່ານນີ້ພ້ອມກັນຫຼືຍັງ. ດຽວຈະຂໍອະນຸຍາດເນາະ ຂໍອະນຸຍາດແດ່ເດີ ທາງເຮົາຈະຂໍອະນຸຍາດແຊກັນກ່ອນເນາະ. ດຽວເຮົາໄປນັບຖອຍຫຼັງພ້ອມກັນ. ຕອນນີ້ເຂົ້າມາແລ້ວເນາະ ກົດແຊເລີຍ. ຜູ້ໃດທີ່ພ້ອມແລ້ວເນາະ ລົບກວນພິມຄຳວ່າພ້ອມໃຫ້ພວກເຮົາດ້ວຍ ຫຼືວ່າຈະເປັນການກົດຫົວໃຈກໍໄດ້ ແລ້ວກໍກົດແຊ ແລ້ວກໍກົດຕິດຕາມເພຈ BYD ເນາະ. ເພາະວ່າທີ່ສຳຄັນ ມື້ນີ້ເຮົາມີຂອງຂວັນມາສຸ່ມແຈກໃຫ້ທ່ານຜູ້ຊົມເນາະ, ແຕ່ຢ້ຳວ່າໃຫ້ສະເພາະຄົນທີ່ກົດໄລ້ ແລະ ກົດແຊເທົ່ານັ້ນເດີ. ແມ່ນແລ້ວເນາະ ເວລາທີ່ວ່າທຸກທ່ານລໍຖ້າລໍຄອຍ ໂດຍສະເພາະຕອນນີ້ກໍຄືຂ່າວດີທີ່ບອກໄປ ນັ້ນກໍຄື BYD Atto 2 ໄດ້ມາຮອດ ສປປ ລາວ ຂອງພວກເຮົາຢ່າງເປັນທາງການ. ຕອນນີ້ກໍເຊື່ອວ່າທ່ານຜູ້ຊົມທີ່ຮັບຊົມຢູ່ຕອນນີ້ເນາະ ກໍຄົງຈະມີຄວາມຕື່ນເຕັ້ນ, ແຕ່ວ່າເຮົາຢາກຂໍລົບກວນໃຫ້ທຸກທ່ານໄດ້ກົດແຊໃຫ້ເຮົາກ່ອນເນາະ. ແມ່ນແລ້ວ ກົດແຊອອກໄປຫຼາຍໆ ແລ້ວກໍກົດຫົວໃຈ ຫຼືວ່າພິມຄຳວ່າພ້ອມມາກໍໄດ້. ຕອນນີ້ເປັນຈັ່ງໃດຢູ່ທາງຫ້ອງສົ່ງເຮົາ ພ້ອມບໍ່? ພ້ອມ. ໂອ້ ທາງຫ້ອງສົ່ງເຮົານີ້ແມ່ນພ້ອມແຮງເລີຍ. ທາງພວກເຮົາທັງສອງກໍຕື່ນເຕັ້ນເຊັ່ນດຽວກັນ ທີ່ຈະໄດ້ມາຮູ້ຮ່ວມລຸ້ນລາຄາໄປນຳກັນ ແລ້ວກໍລຸ້ນໂຕລົດໄປພ້ອມໆກັນ. ຕອນນີ້ໃຫ້ທຸກທ່ານໄດ້ມີໂອກາດໄດ້ແຊກັນກ່ອນ. ໂດຍ ຊ່ວງໄລຍະລໍຖ້ານີ້ເນາະ ກໍຢາກຝາກໄວ້ວ່າ ເພຈ BYD MOK ຂອງພວກເຮົາເນາະ ກໍຕິດຕາມໄວ້ໄດ້ເລີຍເນາະ. ແຕ່ກ່ອນສ່ວນໃຫຍ່ເຮົາຈະໄລຟ໌ທາງເພຈ BYD ລາວເນາະ ແຕ່ວ່າອັນນີ້ກໍເປັນໃນເຄືອດຽວກັນເນາະ ກໍຝາກໆກັນໄວ້. ສຳລັບໂຊຣູມ ຫຼືວ່າສູນຂອງພວກເຮົາກໍແມ່ນຢູ່ໂພນພະເນົານັ້ນເອງເນາະ. ຜູ້ໃດທີ່ວ່າເຂົ້າມາເບິ່ງແລ້ວ ກັບການລໍຖ້າລໍຄອຍມາດົນແສນດົນເນາະ ມື້ນີ້ກັບການລໍຄອຍ ແຕ່ ບີຂໍເກີ່ນໄວ້ກ່ອນກັບມອນນີ ນັ້ນກໍຄືຜູ້ໃດທີ່ເຂົ້າມາເບິ່ງໄລຟ໌ສົດແລ້ວ ບໍ່ຜິດຫວັງຢ່າງແນ່ນອນ ເພາະວ່າມື້ນີ້ນອກຈາກທີ່ຈະໄດ້ພົບໂສມລົດຄົນທຳອິດຂອງປະເທດລາວພວກເຮົາ ໂດຍສະເພາະທຸກທ່ານທີ່ເບິ່ງໃນໄລຟ໌ນີ້ ກໍຍັງຈະໄດ້ສຳຜັດເຖິງລາຄາທີ່ຄຸ້ມສຸດຄຸ້ມ ແລະກະມີການແບ່ງປັນກ່ຽວກັບໂມເດວລົດເນາະ. ຫຼາຍໆຄົນກໍບໍ່ຮູ້ວ່າມັນເຮັດຫຍັງໄດ້ແດ່ ມື້ນີ້ມີຄຳຕອບ. ເພາະສະນັ້ນເຂົ້າມາແລ້ວ ກົດຕັ້ງຈໍໄວ້ເລີຍ. ຜູ້ໃດແບັດເຕີຣີໃກ້ຈະໝົດ ສາກເລີຍ. ແມ່ນແລ້ວເນາະ. ສາກໄວ້ເລີຍເນາະ ເພາະວ່າມື້ນີ້ ນອກຈາກທີ່ເຮົາຈະຮູ້ລາຄາແລ້ວ ເພິ່ນຍັງມີສິດທິພິເສດແມ່ນບໍ່ ມື້ນີ້ ທີ່ເຮົາຈະມາມອບໃຫ້ກັບທ່ານຜູ້ຊົມ ທີ່ມີສະເພາະໃນມື້ນີ້ອີກເນາະ. ແລ້ວກໍທີ່ສຳຄັນເນາະ ຖ້າລຸ້ນຂອງລາງວັນ ຫຼືວ່າຂອງຂວັນຈາກທາງ BYD ເນາະ ຝາກກົດໄລກົດແຊໃຫ້ພວກເຮົາແດ່ເດີ. ໂດຍ. ແລະຕອນນີ້ເປັນຈັ່ງໃດເອື້ອຍບີ ທາງຄອມເມັນ? ໂອ້ ອັນນັ້ນສະບາຍດີທາງຢູເຊີກົບເດີ ເພິ່ນວ່າໃຈຈົດໃຈຈໍລໍຖ້າຢູ່. ໂອ້ ມື້ນີ້ບໍ່ຕ່າງກັນເລີຍ ຢູ່ໃນຫໍຂອງພວກເຮົາໂດຍສະເພາະເນາະ. ມື້ນີ້ເຮົາໄລຟ໌ສົດຢູ່ທີ່ອິນດີຂອງພວກເຮົາສະຕູດິໂອ ຖືວ່າມື້ນີ້ຄຶກຄື້ນແຮງ ທັງທີມງານ ທັງພາຍໃນ ແລະກະບັນດາທ່ານແຂກທີ່ມີກຽດ ເພາະວ່າຈຸດປະສົງມື້ນີ້ຫຼັກໆໃນການຈັດການເປີດໂຕກະເພື່ອເປັນການເຜີຍແຜ່ຂໍ້ມູນຂ່າວສານ ໃຫ້ບັນດາທ່ານທີ່ວ່າລໍຖ້າໄດ້ຮັບຮູ້ວ່າ ອອດໂຕ້ 2 ເປັນຈັ່ງໃດ ອອດໂຕ້ 2 ງາມບໍ່ ແລະເຮັດຫຍັງໄດ້ເນາະ. ຕອນນີ້ຖືວ່າເຂົ້າມາຫຼາຍແລ້ວເນາະ ດຽວພວກເຮົາກະຈະເພີ່ມຄວາມຕື່ນເຕັ້ນ ໂດຍສະເພາະກັບການເປີດໂຕ. ໂດຍ. ຕອນນີ້ມອນນີພ້ອມບໍ່? ນ້ອງພ້ອມແລ້ວ. ພ້ອມແລ້ວເນາະ. ໂດຍ. ຂໍສຽງເທສຈາກທ່ານຜູ້ຊົມທີ່ຢູ່ນີ້ ແລະກະທາງບ້ານ ພ້ອມບໍ່? ວ້າວ. ພ້ອມແລ້ວ. ເພາະສະນັ້ນ ດຽວພວກເຮົາທັງສອງຈະໄດ້ຂໍອະນຸຍາດນຳພາທຸກທ່ານໄດ້ມາຮ່ວມນັບເຄົ້າດາວ ເພື່ອຖອຍຫຼັງນຳກັນ ກ່ອນທີ່ຈະເປີດໂຕລົດໃນການເປີດຜ້າ. ຕອນນີ້ເນາະ ຂອບໃຈຫົວໃຈ ແລະກຳລັງໃຈທີ່ສົ່ງມາເດີເນາະ. ຢາກເຫັນແລ້ວເພິ່ນວ່າ. ໂອເຄ ດຽວເຮົາມາພ້ອມໆກັນນັບໄດ້ເລີຍ. ເລີ່ມຈາກ ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ. ວ້າວ ວ້າວ ງາມແຮງ ງາມແຮງ. BYD Atto 2 ໄດ້ເປີດໂຕຂຶ້ນຢ່າງສະຫງ່າຜ່າເຜີຍ ແລະ ຈົບງາມອີ່ຫຼີ. ໂດຍ. ນີ້ແຫຼະຄືລົດຂອງຄົນຍຸກໃໝ່, ລົດແຫ່ງຄວາມທັນສະໄໝ ແລະ ເປັນລົດທີ່ເປັນ EV 100% ແລະ ນີ້ຄື BYD Atto 2. ວ້າວ ມັນນີ້ເຫັນແລ້ວກໍມັກເລີຍ. ແລ້ວທ່ານຜູ້ຊົມເດ ເປັນຈັ່ງໃດ? ມັກບໍ່? ມັກສີໃດກໍລອງຄອມເມັນກັນເຂົ້າມາໄດ້ເລີຍເດີ. ແລ້ວນ້ອງວ່າຕອນນີ້ນະ ແມ່ນແລ້ວ ທາງລູກຄ້າເພິ່ນຢາກຈະທຳຄວາມຮູ້ຈັກກັບ BYD Atto 2 ແລ້ວເນາະວ່າ ເພາະສະນັ້ນເຮົາຈະຂໍຮຽນເຊີນທີ່ປຶກສາທາງດ້ານການຂາຍຈາກສູນ BYD ລາວ ມາໃຫ້ຄຳແນະນຳອະທິບາຍສະເປັກຕ່າງໆ ໃຫ້ພວກເຮົາໄດ້ຊາບໄປພ້ອມໆກັນ. ເຈົ້າ ແມ່ນແລ້ວ. ເພາະສະນັ້ນຕອນນີ້ເນາະ ເຫັນລົດໃນຮູບໂສມທີ່ງາມແລ້ວ, ຕໍ່ໄປດຽວຈະມີທີມງານທີ່ວ່າຝ່າຍຂາຍເພິ່ນຈະໄດ້ມາແນະນຳກ່ຽວກັບສະເປັກລົດອີກຄັ້ງໜຶ່ງເດີເນາະ. ຂໍສຽງກົດຫົວໃຈ ຫຼືວ່າຕົບມືດັງໆ ໃຫ້ກັບເຊລຂອງພວກເຮົາ ນ້ອງເປ້ ຂໍເຊີນເລີຍ. ສະບາຍດີ ສະບາຍດີອ້າຍເອື້ອຍທີ່ໜ້າຮັກທຸກໆຄົນເລີຍເນາະ ແລ້ວກໍສະບາຍດີທຸກທ່ານທີ່ວ່າຮັບຊົມຢູ່ໃນໄລຟ໌ສົດກັນເລີຍເນາະ. ຂ້າພະເຈົ້າເອງມີຊື່ວ່າເປ້ເນາະ ເປັນທີ່ປຶກສາທາງດ້ານການຂາຍ ປະຈຳຢູ່ທີ່ສູນ BYD ລາວ ສາຂາໂພນພະເນົານັ້ນເອງ. ແລະ ມື້ນີ້ນ້ອງເອງຈະມາແນະນຳກ່ຽວກັບລົດ ໃຫ້ທຸກທ່ານຮູ້ຈັກໂຕລົດວ່າ ລົດ BYD Atto 2 ຂອງເຮົາໂຕນີ້ເປັນແບບໃດເນາະ. ແລ້ວເພື່ອເປັນການບໍ່ຊ້າເວລາ ບໍ່ເສຍເວລາ ເຮົາມາຮັບຊົມກັນເລີຍ. ຫຼັກໆຂອງລົດ BYD Atto 2 ຫຼັກໆເຮົາຈະມາແນະນຳກ່ຽວກັບ ໜຶ່ງ ເຮົາຈະເວົ້າເຖິງເລື່ອງດີໄຊເນາະ ແລ້ວກະສອງ ຈະເປັນຟັງຊັນຂອງໂຕລົດ BYD Atto 2 ນີ້ເອງ. ໂດຍ. ແລ້ວຂໍ້ທີສາມ ກະຈະເປັນ Intelligent ຫຼືວ່າຄວາມອັດສະລິຍະຂອງໂຕລົດຄັນນີ້ ວ່າມີຄວາມອັດສະລິຍະແບບໃດເນາະ. ແລ້ວຂໍ້ທີສີ່ ກະຈະເປັນລະບົບເຊບຕີ້ ຫຼືວ່າລະບົບຄວາມປອດໄພຂອງລົດຄັນນີ້ ມີລະບົບຄວາມປອດໄພແບບໃດແດ່. ແລ້ວຂໍ້ສຸດທ້າຍທີ່ວ່າທຸກທ່ານບໍ່ສາມາດພາດໄດ້ ກະຄືຈະເປັນ selling point ຫຼືວ່າເປັນຈຸດຂາຍຂອງລົດຄັນນີ້ນີ້ເອງເນາະ. ແລ້ວ ອັນນີ້ແຫຼະ ແມ່ນປະເດັນທີ່ສຳຄັນ ຢາກຮູ້ແລ້ວ ຢາກຮູ້ແລ້ວ ເພາະວ່າຫຼາຍໆທ່ານກໍຄົງຊິໃຈຈົດໃຈຈ່ອໃນໂຕນີ້ ເຊື່ອວ່າ ເນາະ ທາງພິທີກອນ ແລ້ວກະທາງທຸກທ່ານທີ່ວ່າຮັບຊົມຢູ່ໃນໄລຟ໌ສົດນີ້ເນາະ ພາກັນຢາກຮູ້ແລ້ວແມ່ນບໍ່? ສະນັ້ນ ດຽວທາງພວກເຮົາຈະຂໍເລີ່ມກັນຢູ່ທີ່ໜ້າ ໂສມໜ້າຂອງທາງໜ້າລົດ BYD Atto 2 ຄັນນີ້ນີ້ເອງເນາະ. ເຊິ່ງໂສມໜ້າ BYD Atto 2 ຄັນນີ້ ເພິ່ນມີແຮງບັນດານໃຈກະຄືຈະເປັນດີໄຊ ມີແຮງບັນດານໃຈມາຈາກ Dragon Face ຫຼືວ່າມັງກອນ ໜ້າມັງກອນນັ້ນເອງເນາະ. ແລ້ວກະຈັງທາງດ້ານໜ້າ ທຸກທ່ານເຫັນບໍ່ວ່າມັນຈະເປັນລາຍເສັ້ນເນາະ, ເຊິ່ງລາຍເສັ້ນໂຕນີ້ກະຄືຈະຄືກັບໜວດມັງກອນນັ້ນເອງ. ແລ້ວຊົງທາງດ້ານຫຼັງເນາະທຸກທ່ານ, ດຽວທາງເປ້ເອງກະຈະພາມາເບິ່ງຊົງທາງດ້ານຫຼັງວ່າມີຄວາມເປັນແບບໃດ. ເຊິ່ງທາງດ້ານຫຼັງເນາະກະຈະເປັນໄຟຕາ LED ມາພ້ອມກັບໄຟ Follow Me Home ເນາະ ແລະ ໄຟ Daytime ນັ້ນເອງ. ແລ້ວໄຟໂຕນີ້ກະຄືມີຮູບລັກສະນະຄ້າຍຄືກັບແບບວ່າເປັນແບບການດີໄຊທີ່ທາງຝັ່ງຈີນເພິ່ນດີໄຊອອກມາເພື່ອຮັບເອົາໂຊກເອົາລາບ. ບອກເລີຍວ່າໃຜທີ່ວ່າເປັນສາຍມູນີ້ ຖືວ່າຫ້າມພາດແນ່ນອນກັບລົດ Atto 2 ຄັນນີ້. ແລ້ວມາທາງຕໍ່ໄປເນາະ ທາງດີໄຊໂຕນີ້ເຫັນບໍ່ ມັນຈະເປັນ Lucky Ring ຫຼືວ່າວົງແຫວນໂຊກລາບນັ້ນເອງ. ຕໍ່ມາເນາະ ເຮົາກະຈະມາເວົ້າເຖິງຂະໜາດຂອງໂຕລົດ. ເຊິ່ງຂະໜາດໂຕນີ້ ອ້າຍບີ ໂດຍ ມັນນີ້ບອກເລີຍວ່າຂະໜາດໂຕນີ້ຄືວ່າໃຫຍ່ແຮງ ແລະ ແມ່ນ ເຫັນບໍ່ ເໝາະສົມກັບທາງບ້ານເຮົາອີກ ເຫັນບໍ່ ສັງເກດເບິ່ງເບາະລາວແບບກວ້າງແຮງເນາະ ແລ້ວກະທາງດ້ານໃນນີ້ນັ່ງແບບສະດວກສະບາຍແຮງ ສຳລັບແບບຄອບຄົວນີ້ ເນາະ ແນະນຳເລີຍ ສຸດຍອດອີ່ຫຼີ. ບໍ່ວ່າຈະຜູ້ໂດຍສານຈັກຄົນກະຄືບໍ່ແອອັດກັນເລີຍ ເພາະວ່າໂຕນີ້ແບບດີໄຊມາແບບທີ່ແບບລຽບຫຼູ ແລະກະງາມ ໃຫ້ຂະໜາດທີ່ວ່າກວ້າງຂວາງກັນເລີຍເນາະ ສະດວກສະບາຍເນາະ. ແມ່ນ ແລ້ວເຮົາກະຈະມາຂໍເວົ້າເຖິງຄວາມຍາວ ຄວາມຍາວຂອງລົດຄັນນີ້ເນາະ ມີຄວາມຍາວເຖິງ 4,310 ມິນລີແມັດກັນເລີຍ. ແລ້ວຄວາມກວ້າງຂອງລົດຄັນນີ້ເນາະ ມີຄວາມກວ້າງເຖິງ 1,830 ມິນເນາະ. ໂອ້ຍ ເປັນຄວາມກວ້າງທີ່ວ່າໃຫ້ຄວາມກວ້າງມາຫຼາຍ ກວ້າງແຮງ ແມ່ນ ແມ່ນບໍ່? ທາງພິທີກອນເອງກໍຮູ້ສຶກວ່າເພິ່ນໃຫ້ຄວາມກວ້າງມາຫຼາຍແຮງ ແມ່ນບໍ່? ບໍ່ບຽດກັນແນ່ນອນ. ແມ່ນແລ້ວ ແມ່ນ ແບບວ່ານັ່ງສະບາຍເລີຍເນາະ ສຳລັບແບບວ່າຄອບຄົວ ຫຼືວ່າບາງຄົນນີ້ກະມີແບບວ່າເຂົາເອີ້ນວ່າຊ່ອງທາງໃນການຫາລາຍໄດ້ພິເສດເນາະ ໄປບໍລິການເປັນໄດເວີເປັນຫຍັງກະສາມາດຕອບໂຈດໄດ້. ແມ່ນແລ້ວ ໂຕນີ້ຄືວ່າສຸດຍອດເລີຍ. ແມ່ນ ຕອບໂຈດກັນເລີຍ ເພາະວ່າຮັບຜູ້ໂດຍສານກະຄືວ່າໄດ້ຄຸ້ມໆເລີຍແຫຼະ. ແມ່ນ ແມ່ນ. ແລ້ວຄວາມສູງຂອງລົດຄັນນີ້ເນາະ ຄວາມສູງຂອງລົດຄັນນີ້ມີຄວາມສູງເຖິງ 1,675 ມິນກັນເລີຍ. ແລ້ວໄລຍະຖານລໍ້ເນາະ ແລະ ສຳລັບໄລຍະຖານລໍ້ຂອງລົດຄັນນີ້ ກະຄືມີໄລຍະຖານລໍ້ຢູ່ທີ່ 2,620 ມິນເນາະ. ແລ້ວໂຕນີ້ຄືໄລຍະຖານລໍ້ນີ້ກະເປັນຈຸດສຳຄັນແຮງ ເພາະວ່າໄລຍະຖານລໍ້ໂຕນີ້ມັນຈະບົ່ງບອກເຖິງລັດສະໝີວົງລ້ຽວວ່າລົດຄັນນີ້ຈະມີລັດສະໝີວົງລ້ຽວທີ່ວ່າຄ່ອນຂ້າງທີ່ຈະໃຫ້ຄວາມສະດວກສະບາຍແກ່ທຸກທ່ານແນ່ນອນ ເພາະວ່າມັນເປັນລັດສະໝີວົງລ້ຽວທີ່ຄ່ອນຂ້າງແຄບກັນເລີຍ. ແລ້ວຄວາມສູງ ອັນນີ້ບໍ່ເວົ້າເຖິງບໍ່ໄດ້ແມ່ນບໍ່ ອ້າຍບີ ແມ່ນບໍ່? ເພາະວ່າຄວາມສູງຈາກພື້ນສູ່ແບັດນີ້ບອກເລີຍວ່າເປັນຈຸດສຳຄັນແນ່ນອນ ເພາະວ່າຄວາມສູງຈາກພື້ນສູ່ແບັດຄັນນີ້ ເພິ່ນໃຫ້ມາເຖິງ 150 ມິນກັນເລີຍ. ໂອ້ຍ ບອກເລີຍວ່າຄວາມສູງໂຕນີ້ ບໍ່ວ່າເຮົາຊິເດີນທາງໄປໃສເນາະ ກະບໍ່ຕ້ອງເປັນຫ່ວງກັນເລີຍວ່າທາງຄຸກຄັກສ່ຳໃດ Atto 2 ຂອງເຮົາພາທຸກທ່ານໄປໄດ້ ເນາະ. ນີ້ແຫຼະ ບໍ່ເປັນບັນຫາວ່າຊັ້ນຊະ ແມ່ນ ເພາະວ່າບ້ານເຮົານີ້ບາງບ່ອນມີການສ້ອມແປງຖະໜົນບໍ່ ຫຼືວ່າມີຄື້ນບໍ່ ມີຫົນທາງເປ່ເພບໍ່ ໂຕນີ້ມີຄວາມສູງ ກໍຖືວ່າການຂັບເຄື່ອນຂອງລາວກໍສູງ ແລ້ວກໍລໍ້ລົດຂອງລາວເນາະ ເວົ້າເລື່ອງການໂຄ້ງການລ້ຽວນີ້ກໍຖືວ່າສະດວກສະບາຍ. ແມ່ນລະ ແລ້ວຍັງບໍ່ພໍ ລໍ້ແມັກຄັນນີ້ເພິ່ນໃຫ້ມາເຖິງ 16 ນິ້ວກັນເລີຍ ເຊິ່ງຂະໜາດໂຕນີ້ມັນກະຈະເໝາະສົມກັບໂຕລົດ Atto 2 ຂອງເຮົາເນາະ. ແລ້ວດີໄຊການອອກແບບກະຄືຈະເປັນຊົງສະປອດ ແລ້ວຖືກອອກແບບມາເປັນສີທູໂທນ ຮູບຊົງທ່ຽວໄດນາມິກກັນເລີຍ. ສຳລັບຮູບຊົງລໍ້ແມັກຄັນນີ້ ເທ່ຂະໜາດເລີຍ. ແມ່ນລະ ໃຫ້ຄວາມເທ່ ແລ້ວກະໃຫ້ແບບດີໄຊທີ່ວ່າບໍ່ຄືກັບໃຜເນາະ ບໍ່ຄືກັບແບຣນອື່ນກັນເລີຍເນາະ. ແລ້ວຕໍ່ມາເນາະ ເຮົາຈະມາເວົ້າເຖິງສີລົດນະ ທາງພິທີກອນນີ້ມີສີໃດເປັນພິເສດບໍ່? ນ້ອງມອນນິງມີສີໃດໃນໃຈ? ມີແລ້ວ ມີແລ້ວ ແລ້ວອ້າຍບີເດມີສີໃດເປັນພິເສດ? ງາມເນາະ ທັງສີ່ສີເລີຍ ແຕ່ວ່າທາງບີເອງນີ້ແມ່ນຢູ່ດ້ານຂ້າງເລີຍແຫຼະ. ເທົາ. ສ່ວນເປ້ເອງກໍຊິເລືອກສີບົວຊາສະໜາ ເພາະວ່າທຸກຄົນພາກັນຈັບຈອງກັນໝົດແລ້ວເດ້ເນາະ. ແລ້ວສີ່ສີທີ່ວ່າເຮົາມີກໍຄື ໜຶ່ງ ມັນຈະມີສີຂຽວເນາະ ແລ້ວກໍສອງ ກໍຈະເປັນສີບົວ ເຊິ່ງສີບົວໂຕນີ້ບອກເລີຍວ່າສວຍງາມແຮງ ແລ້ວກໍເໝາະກັບແບບວ່າທຸກທ່ານອີ່ຫຼີ ເພາະແບບມັນອອກເປັນສີທີ່ວ່າສົດໃສແຮງ ແລ້ວກໍຍັງຈະມີ ດຽວແປັບໜຶ່ງເດີ ໂດຍ ຮູ້ສຶກວ່າຕອນນີ້ນະ ລາຄາຍັງບໍ່ອອກ ແຕ່ວ່າສົນໃຈຈອງແລ້ວກໍມີວ່າຊັ້ນ. ໂອ້ ມີຈອງມາແລ້ວ ໂອ້ ເນາະ my god ເພາະສະນັ້ນຜູ້ໃດທີ່ເບິ່ງໄລຟ໌ສົດຢູ່ຕອນນີ້ ຈອງມາກ່ອນກໍໄດ້ ຫຼືວ່າຝາກເບີມາໄວ້ກ່ອນກໍໄດ້ ແມ່ນ ເພາະວ່າທີມງານເຮົາແມ່ນຄອຍບໍລິການຖ້າຄຳຕອບເມັ້ນຈາກທ່ານຢູ່. ອໍ ແມ່ນລະ ຖ້າວ່າໃຜທີ່ສົນໃຈຈອງເນາະ ກໍສາມາດຝາກເບີໄດ້ ເພາະທາງເຮົາມີແອດມິນທັກເຂົ້າໄປຫາທາງລູກຄ້າແນ່ນອນເນາະ. ສາມາດພິມຄຳວ່າສົນໃຈຫຍັງ ຫຼືວ່າຝາກເບີມາໄດ້ເລີຍເນາະ. ແລ້ວຕອນນີ້ເຮົາກະຈະມາເວົ້າເຖິງເລື່ອງສີກັນຕໍ່ ໂດຍ ເພາະເມື່ອກີ້ນີ້ຮອດສີບົວແລ້ວແມ່ນບໍ່? ໂດຍ ແລະສີທີສາມນີ້ກະຈະເປັນສີຂາວເນາະ. ບອກເລີຍວ່າສີຂາວນີ້ຄືເປັນສີທີ່ແບບທຸກທ່ານແບບຈັບຈ້ອງກັນຫຼາຍແຮງ ແລະສີສຸດທ້າຍກະຈະເປັນສີເທົາ ເຊິ່ງສີເທົານີ້ແມ່ນໃຜເປັນຜູ້ມັກເນາະ? ທາງພິທີກອນເຮົານີ້ ແມ່ນ ອ້າຍບີກະຢູ່ໃນໃຈນັ້ນແຫຼະນີ້. ດຽວຈົບໄລຟ໌ສົດນີ້ອາດຈະໄປຫຼັງໄມຫາທີມງານຝ່າຍຂາຍ ແຫຼະ ແມ່ນບໍ່? ຕ້ອງໄດ້ມາທັກຫາທາງເຊລໆນ້ອງໆເພິ່ນແລ້ວແຫຼະເນາະ. ຫຼືວ່າໃຜທີ່ວ່າສົນໃຈສີໃດກໍສາມາດລະບຸ ຫຼືວ່າຄອມເມັນຂຶ້ນມາໃນໄລຟ໌ນີ້ໄດ້ເລີຍເນາະ ວ່າມີຄວາມສົນໃຈສີໃດ ຫຼືວ່າຢາກສົນໃຈຈອງກໍສາມາດຝາກເບີໄດ້ ເພາະທາງທີມງານພວກເຮົາກະຄອຍສະແຕນບາຍໃຫ້ກັບລູກຄ້າຢູ່ແລ້ວເນາະ. ແມ່ນແລ້ວ ສຳລັບລາຄາອົດໃຈລໍຖ້າໜ້ອຍໜຶ່ງ ດຽວເຮົາຈະປະກາດລາຄາຢ່າງເປັນທາງການ ແລະ ພິເສດເລີຍ ຜູ້ໃດທີ່ຢູ່ນຳກັນແຕ່ຕົ້ນຈົນຈົບໄລຟ໌ ໄດ້ລາຄາພິເສດແນ່ນອນ. ວ້າວ ແລະ ໄດ້ຍິນວ່າໃຜທີ່ຢູ່ຈົນຈົບໄລຟ໌ ບໍ່ແມ່ນມີຂອງແຈກຂອງແຖມນຳບໍ? ແມ່ນ ມີມາພ້ອມ ມີແທ້ ຈັດເຕັມເນາະ. ເນາະ. ແລ້ວກະຕໍ່ໄປເນາະ ທາງເປ້ເອງກໍຈະມາອະທິບາຍກ່ຽວກັບການອອກແບບພາຍໃນ ເຊິ່ງລົດ BYD Atto 2 ຄັນນີ້ ມີແນວຄິດການອອກແບບທີ່ວ່າມີຄວາມໂດດເດັ່ນ ບໍ່ວ່າຈະເປັນແຜງໜ້າປັດ ຫຼືວ່າຄອນໂຊນທາງດ້ານໜ້າ, ປະຕູລົດ, ເບາະນັ່ງ ເປັນລັກສະນະໂອບເອົາຫຼັງຂອງຜູ້ຂັບຂີ່ໄດ້ເປັນຢ່າງດີ, ເຮັດໃຫ້ການຂັບຂີ່ນີ້ມີຄວາມປອດໄພ ແບບວ່າມັນນັ່ງສະບາຍແຮງໃດ໋ ເພາະທາງເຊລໆເອງກະໄດ້ລອງທົດລອງນັ່ງເບິ່ງແລ້ວ ຄືແບບມັນໂອບໂຕ ບໍ່ເຮັດໃຫ້ເຮົາເມື່ອຍໂຕ ແລ້ວກະບໍ່ເຮັດໃຫ້ເຮົາເຈັບແອວນະ. ຈົບບັນຫາເນາະ ສຳລັບຊາວອອບຟິດຊິນໂດມ ເຮັດວຽກມາເມື່ອຍແລ້ວກໍນັ່ງສະບາຍເລີຍ. ນອກຈາກທີ່ວ່າອັນອອກແບບກວ້າງຂວາງ ຮອງຮັບການນັ່ງໃຫ້ສະບາຍ ທາງໃນກໍງາມອີກໃດ໋. ອ້າຍບີມັກເບາະລາວ ສີເບາະລາວ ທີ່ວ່າເປັນອອກແບບມາແບບເປັນ ເຂົາເອີ້ນວ່າຜ້າຢາງບໍ ອີ່ຫຍັງເກາະ ເຄືອບມັນເນາະ ແມ່ນລະ ທີ່ມັນບໍ່ເປັນແບບເປັນຝຸ່ນ ຫຼືວ່າເປັນຜ້າທີ່ວ່າມັນຊັກຍາກ ອັນນີ້ເຊັດງ່າຍ. ຢາກລອງເຂົ້າໄປນັ່ງແລ້ວແມ່ນບໍ່? ແມ່ນແລ້ວ. ແລ້ວກະທາງໂຊນດ້ານຫຼັງນີ້ສາມາດຮອງຮັບຜູ້ໂດຍສານໄດ້ເຖິງສີ່ຄົນກັນເລີຍ ຄືແບບໄດ້ນັ່ງສະບາຍແຮງໃດ໋ ບໍ່ແມ່ນສີ່ຄົນແລ້ວແບບວ່າຈະມາແຫຍ່ ຫຼືວ່າແອອັດເນາະ ກໍຄືສີ່ຄົນແລ້ວສາມາດນັ່ງສະບາຍກັນເລີຍ ສຳລັບໂຊນທາງດ້ານຫຼັງເນາະ. ແລ້ວຕໍ່ມາເຮົາກະຈະເວົ້າເຖິງກ່ຽວກັບພວກໜ້າຈໍອັດສະລິຍະ ເຊິ່ງໜ້າຈໍຂອງລົດ BYD Atto 2 ຄັນນີ້ ໃຫ້ໜ້າຈໍມາເຖິງ 8.8 ນິ້ວກັນເລີຍ ແລະ ໜ້າຈໍແທັບເລັດ ຫຼືວ່າໜ້າຈໍທີ່ວ່າສາມາດສຳຜັດໄດ້ ເພິ່ນໃຫ້ຂະໜາດມາເຖິງ 12.8 ນິ້ວ. ອຸ້ຍ ເປັນໜ້າຈໍທີ່ໃຫຍ່ແຮງ. ວ້າວ ແລະ ຍັງບໍ່ພໍໃດ໋ ຍັງສາມາດທີ່ວ່າສາມາດໃຊ້ລະບົບຄຳສັ່ງສຽງໄດ້ພາສາເພື່ອນບ້ານເຮົາອີກດ້ວຍ. ນັ້ນກໍຄືພາສາ ພາສາ ພາສາຕິກຕອກ ຕິກຕອກ ຕິກຕອກ ພາສາໄທນັ້ນເອງ ພາສາໄທເດີ. ເຊິ່ງທຸກທ່ານກໍຄືຊິສາມາດສື່ສານ ຫຼືວ່າໃຊ້ພາສາເພື່ອນບ້ານຂອງເຮົາໄດ້ເນາະ ເພາະວ່າພາສາໄທກໍຄືທຸກຄົນອາດຈະຖະໜັດຢູ່ແລ້ວ. ແມ່ນ ສື່ສານແລ້ວກໍເຂົ້າໃຈໄດ້ງ່າຍ. ແມ່ນລະ ໃກ້ຄຽງກັບພາສາບ້ານເຮົາ. ເຊິ່ງລະບົບຄຳສັ່ງສຽງນີ້ກໍຄືສາມາດສັ່ງໃຫ້ເປີດປິດແອໃນຍາມທີ່ວ່າເຮົາຮ້ອນເນາະ ເຮົາແບບວ່າບໍ່ມີເວລາທີ່ຈະໄປກົດໜ້າຈໍ ເຮົາກໍສາມາດໃຊ້ລະບົບຄຳສັ່ງສຽງເອີ່ຍໃຫ້ທາງ Atto 2 ຂອງເຮົານີ້ເປີດແອ ຫຼືວ່າຜ່ອນແອໄດ້ນັ້ນເອງເນາະ. ແລ້ວຍັງສາມາດແບບວ່າເປີດປິດແວ່ນອີ່ຫຍັງໄດ້ນຳອີກ. ບອກເລີຍວ່າ ອອກຄຳສັ່ງໄດ້ເລີຍ ສະບາຍແຮງເນາະ. ເພາະວ່າເວລາລາງເທື່ອນີ້ເຮົາຂໍອະນຸຍາດເນາະ ໂດຍ ຄິດວ່າທ່ານຜູ້ຊົມທີ່ເບິ່ງຢູ່ໃນຕອນນີ້ກໍໜ້າຈະຄືກັນ ເວລາເຮົາໄປກິນເຂົ້າຢູ່ບ່ອນອື່ນ ເຮົາຈອດລົດໄວ້ ແລ້ວເພື່ອເຮົາຊິມາ ຢ້ານແບບວ່າມັນລົດຮ້ອນ ຢາກເປີດສະຕາດໄວ້ກ່ອນ ສັ່ງໃນໂທລະສັບໄດ້ເລີຍ. ແມ່ນລະ ເພາະວ່າຕໍ່ໄປນີ້ເຮົາຈະມາເວົ້າເຖິງກ່ຽວກັບພວກ BYD App ນັ້ນເອງ ເຊິ່ງ BYD App ຄັນນີ້ກໍຄືຈະສາມາດເປັນແອັບທີ່ວ່າສາມາດໃຊ້ຢູ່ໃນໂທລະສັບມືຖື ທີ່ກັບອ້າຍບີເພິ່ນເວົ້າໄປເມື່ອກີ້ນີ້ເອງເນາະ ວ່າໃນອາກາດຕອນນີ້ກໍຄືອາກາດອົບເອົ້າແຮງເນາະ ແລ້ວເຮົາຢາກຂຶ້ນລົດໃນຍາມທີ່ວ່າເຮົາຢາກເຢັນເນາະ ເຮົາກໍສາມາດສັ່ງໄດ້ໃນໂທລະສັບມືຖື ໃຫ້ສັ່ງໃຫ້ເປີດແອບໍ່ ຫຼືວ່າສັ່ງເປີດປິດລົດໄດ້. ແມ່ນ ບອກເລີຍວ່າລົດຄັນນີ້ອັດສະລິຍະແຮງ. ແລ້ວພິເສດໄປກວ່ານັ້ນເດ ເອື້ອຍເປມ? ແລ້ວພິເສດໄປກວ່ານັ້ນກໍຄືເວລາທີ່ເຮົາຈອດເນາະ ຈອດລົດແລ້ວ ພໍດີວ່າທາງເປ້ເອງກໍເປັນຄົນຂີ້ລືມເນາະ ທາງເຊວນີ້ກໍເປັນຄົນຂີ້ລືມແຮງ ຊອກຫາລົດບໍ່ເຫັນ. ບາດນີ້ເຈີບັນຫານີ້ຕ້ອງເຮັດແບບໃດ? ບາດນີ້ສາມາດກົດເຂົ້າໃນໂທລະສັບມືຖື ແລ້ວໃຫ້ມັນເປັນການກົດເອົາສຽງເນາະ ເພື່ອໃຫ້ບົ່ງສຽງວ່າລົດຂອງເຮົາຢູ່ຫັ້ນໄດ້ນຳອີກ. ໂອ້ຍ ວ້າວ ສຸດຍອດແຮງ. ຈົບບັນຫາຫາລົດຈອດບໍ່ເຫັນ. ແມ່ນແລ້ວ ແລ້ວກໍຈົບບັນຫາຄົນຂີ້ລືມແຮງ ຕອນນີ້ລືມຮອດວ່າບ່ອນຈອດລົດຕົວເອງຢູ່ໃສເນາະ. ເພິ່ນວ່າຂ້ອຍຄົນມັກລືມວ່າຊັ້ນແນ່ ເຫັນບໍ່? ມີຢູເຊີພິມມາວ່າຂ້ອຍເປັນຄົນມັກລືມວ່າຊັ້ນເດ. ອັນນີ້ກໍມັກລືມ ແຕ່ວ່າທີ່ຈື່ນີ້ແມ່ນຈື່ທຸກຄົນທີ່ຢູ່ໃນໄລນີ້. ເພາະວ່າທຸກໆທ່ານກໍຄືໜ້າຮັກແຮງເນາະ. ທາງພິທີກອນ ຫຼືວ່າທາງເຊວເອງກໍຄືຈື່ລູກຄ້າທຸກໆທ່ານແນ່ນອນແຫຼະ. ແລ້ວຕໍ່ມາເນາະ ເຮົາກະຈະເວົ້າເຖິງໂຄງສ້າງຂອງລົດ Atto 2 ຄັນນີ້. ລົດ Atto 2 ຄັນນີ້ມີໂຄງສ້າງທີ່ວ່າເປັນ E-Platform 3.0 ແລະ ໂຄງສ້າງ Cell to Body ນັ້ນເອງ. ເຊິ່ງຮູບແບບແບັດເຕີຣີທີ່ເປັນ Cell to Body ເຊິ່ງອອກແບບມາສະເພາະລົດໄຟຟ້າຢູ່ແລ້ວເນາະ ແລະ ຈະເຮັດໃຫ້ລົດເຮົາເນາະ ມີຄວາມແຂງແຮງ ແລະ ປອດໄພກວ່າ ກວ້າງຂຶ້ນ ແລະ ຄວາມໜ້າເຊື່ອຖືກວ່າອີກ. ແມ່ນລະ ເພາະວ່າໂຄງສ້າງໂຕນີ້ມັນເປັນໂຄງສ້າງທີ່ວ່າຄ່ອນຂ້າງຈະແໜ້ນໜາແຮງ. ໂອ້ ໂຕນີ້ສຳຄັນແຮງ ມັນເວົ້າເລື່ອງຄວາມປອດໄພເນາະ. ແມ່ນແລ້ວ ແນ່ ເຫັນບໍ່ ເມື່ອກີ້ນີ້ທີ່ເຮົາເວົ້າໄປວ່າເປັນຄວາມປອດໄພເນາະ ໂຄງສ້າງນີ້ແຂງແກ່ນເຖິງ 80% ກັນເລີຍ ແລະ ຍັງບໍ່ພໍ ໃຜທີ່ວ່າເປັນແບບວ່າເປັນຫ່ວງເລື່ອງຄວາມປອດໄພເນາະ ທາງ Atto 2 ຄັນນີ້ໃຫ້ແອແບັກມາເຖິງແປດຈຸດກັນເລີຍ. ໃຫ້ມາແບບຈຸກໆກັນເລີຍ. ບອກເລີຍວ່າແອແບັກຄັນນີ້ກໍຄືມາໃຫ້ຫົກຈຸດກັນເລີຍເນາະ. ໃຜທີ່ວ່າເປັນຫ່ວງເລື່ອງຄວາມປອດໄພເນາະ ເພາະວ່າທຸກທ່ານອາດຈະເປັນຫ່ວງຢູ່ແລ້ວເນາະ ມັນຫຼີກລ່ຽງບໍ່ໄດ້ແມ່ນບໍ່? ກະຄືຈະເປັນຫ່ວງເລື່ອງໂຕແອແບັກໂຕນີ້ ເຮົາກະໃຫ້ມາເຖິງຫົກຈຸດກັນເລີຍ. ວ້າວ ຖືວ່າປ້ອງກັນ ຫຼືວ່າເຊບຕີໄດ້ດີເນາະ. ຕັ້ງວ່າຫົກຈຸດ ເໝາະສຳລັບຜູ້ທີ່ວ່າກັງວົນ ຫຼືວ່າຜູ້ທີ່ວ່າຂັບເຄື່ອນ ກະໂຕນີ້ມັນອອກແບບມາໃຫ້ແບບຕອບໂຈດ ເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນເວລາເຮົາຂັບ. ແມ່ນລະ ເພາະວ່າທາງສູນ BYD ນີ້ກະເປັນຫ່ວງລູກຄ້າທຸກໆທ່ານ ເພິ່ນກະເລີຍໃຫ້ມາເຖິງຫົກຈຸດກັນເລີຍ. ແລ້ວມາຕໍ່ກັນທີ່ວ່າ ອ້າຍບີ ຫຼືວ່າທາງເອື້ອຍເນາະ ເຄີຍເຈີບໍ່ບັນຫາທີ່ວ່າໄປຈອດລົດແລ້ວຈອດລົດໃນທີ່ຊ່ອງແຄບ ແລ້ວເຮົາຂັບລົດບໍ່ແຂງແມ່ນບໍ່? ເຮົາຈະຈອດລົດຍາກເນາະ ບໍ່ຮູ້ວ່າຈະກະຂະໜາດແບບໃດທີ່ວ່າຈະຖອຍເຂົ້າຈອດເນາະ. ທາງສູນເຮົາ BYD Atto 2 ຄັນນີ້ໃຫ້ກ້ອງມາ 360 ອົງສາກັນເລີຍ ແລະ ກໍເປັນກ້ອງທີ່ວ່າແຈ້ງ ຫຼືວ່າເຊັນເຊີໂຕນີ້ ທາງຫຼັງ ທາງໂຊນດ້ານຫຼັງໃຫ້ເຊັນເຊີມາທີ່ສີ່ຈຸດກັນເລີຍ ແບບວ່າບໍ່ຕ້ອງເປັນຫ່ວງວ່າເຮົາຂັບລົດບໍ່ແຂງ ຫຼືວ່າຈັ່ງໃດກໍຕາມເນາະ ເຮົາກໍສາມາດຈອດໄດ້ແບບງ່າຍໆເລີຍ. ໂອ້ ເປັນຕົວຊ່ວຍທີ່ດີແຮງສຳລັບນ້ອງທີ່ວ່າຂັບລົດບໍ່ແຂງ. ຈົບບັນຫາ. ເລີ່ມຊິຕົກຫຼຸມຮັກແລ້ວໄດ໋ນີ້ ແຮງຮູ້ສະເປັກແລະແຮງມັກ. ອ້າຍບີກໍເຄີຍເຈີແມ່ນບໍ່ ບັນຫາທີ່ວ່າຊອກບ່ອນຈອດແລ້ວຖອຍເຂົ້າ ມັນແຄບເນາະ. ແມ່ນລະ ແມ່ນ ມັນແຄບ ແລ້ວແບບເຮົາບໍ່ຮູ້ວ່າຈັງຫວະການກະອີ່ຫຍັງມັນເປັນແບບໃດແມ່ນບໍ່? ແຕ່ວ່າຄັນນີ້ບອກເລີຍວ່າຕອບໂຈດແນ່ນອນ ເພາະເຮົາໃຫ້ເຖິງກ້ອງ 360 ອົງສາກັນເລີຍ. ແລະ ສຳຄັນໄປກວ່ານັ້ນ ໄດ້ຍິນວ່າເພິ່ນມີເຊັນເຊີນຳແມ່ນບໍ່ເອື້ອຍເປ້? ແລ້ວເຊັນເຊີທາງຫຼັງນີ້ກໍມາເຖິງຫົກຈຸດກັນເລີຍ. ແລ້ວຕໍ່ມາເນາະ ເຮົາກະຈະມາເວົ້າເຖິງການສາກຂອງລົດຄັນນີ້. ການສາກຂອງລົດຄັນນີ້ ສາກໜຶ່ງຄັ້ງໄປໄດ້ເຖິງ 380 ກິໂລແມັດກັນເລີຍເນາະ. ການສາກລົດຄັນນີ້ ແລ້ວແບັດເຕີຣີຄັນນີ້ກໍຄືຈະເປັນເບດແບັດເຕີຣີ ໃຫ້ຄວາມຈຸເຖິງ45.12 ກັນເລີຍ. ແລ້ວໂຕນີ້ຄ່າສາກໄຟນີ້ເທົ່າໃດ? ຄ່າສາກໄຟໂຕນີ້ກໍຄືຈະສາກໄຟຄັ້ງໜຶ່ງເສຍເງິນພຽງແຕ່ 54,000 ກີບຕໍ່ການສາກຄັ້ງໜຶ່ງເທົ່ານັ້ນ, ສ່ຳກັບການທີ່ວ່າເຮົາກິນສະຕາບັກຈອກດຽວເລີຍ ເນາະ. ແບບປົກກະຕິເຮົາມັກດື່ມມາຢ່າງກາເຟອີ່ຫຍັງຈັ່ງຊີ້ ແຕ່ວ່າໂຕນີ້ສ່ຳກັບມູນຄ່າສາກໜຶ່ງຄັ້ງ ເທົ່າກັບໜຶ່ງຈອກກາເຟ. ອັນນີ້ມັນສຸດຄຸ້ມເລີຍ. ແມ່ນ ສຸດຄຸ້ມ ແບບຖືກ ໂຄດຖືກເລີຍ. ແມ່ນລະ ເພາະສະນັ້ນເບິ່ງໄລຟ໌ສົດຕອນນີ້ຮີບຈອງເລີຍ. ແມ່ນ ເພາະວ່າກະຄືທຸກທ່ານທີ່ວ່າຮູ້ເນາະວ່າຄ່ານ້ຳມັນຕອນນີ້ກໍຄືແພງແຮງ ແລ້ວກະເສດຖະກິດຕອນນີ້ເປັນແບບໃດ ເຮົາກໍຄວນຫັນມາໃຊ້ລົດໄຟຟ້າ. ແລ້ວລົດໄຟຟ້າແອັດໂຕ້ 2 ຄັນນີ້ກໍຄືຕອບໂຈດກັບລູກຄ້າທຸກໆທ່ານເນາະ. ວ້າວ ໄດ້ຮູ້ຈັກສະເປັກໄປຫຼາຍແລ້ວເນາະທ່ານຜູ້ຊົມເນາະ. ເປັນຈັ່ງໃດ ເລີ່ມຢາກຈອງກັນແລ້ວແມ່ນບໍ່? ທາງຄອມເມັນເຮົາເປັນແນວໃດ? ແມ່ນແລ້ວ ເພິ່ນກໍຄອມເມັນມາວ່າສົນໃຈ ສົນໃຈ. ຕອນນີ້ຫຼາຍຄົນກໍຢາກຮູ້ລາຄາ ແຕ່ວ່າອົດໃຈລໍຖ້າໜ້ອຍໜຶ່ງ ກ່ອນທີ່ຈະມີການແຈ້ງລາຄາ ດຽວເຮົາມີຂອງຂວັນມາແຈກໃຫ້. ດຽວມາຖ້າຟັງນຳກັນເນາະວ່າກະຕິກາຈະເປັນແບບໃດ. ແມ່ນແລ້ວ ວ່າໃຜທີ່ວ່າສົນໃຈເນາະ ກໍສາມາດຄອມເມັນໄດ້ມາເລີຍແມ່ນບໍ່? ເພາະວ່າທາງທີມງານພວກເຮົາກໍຄອຍໃຫ້ຢູ່ແລ້ວເນາະ. ແມ່ນ ນອກຈາກທີ່ແບບວ່າເຮົາໄດ້ຮູ້ຫຼາຍໆສິ່ງຫຼາຍໆຢ່າງທີ່ວ່າຝ່າຍຂາຍເຮົາກໍຄືນ້ອງເປ້ໄດ້ແບ່ງປັນໄປແລ້ວ ແລະ ຢາກຖາມອີກອັນໜຶ່ງວ່າ ເປັນຫຍັງຈຶ່ງຕ້ອງເລືອກ BYD Atto 2? ແມ່ນບໍ່? ເປັນຫຍັງ? ອັນນີ້ຫຼາຍຄົນກໍຄົງຈະມີຄຳຖາມແມ່ນບໍ່? ອ້າຍວີກໍຄາໃຈ ຄິດວ່າຜູ້ຊົມກໍໜ້າຈະຢາກຮູ້ວ່າ ເປັນຫຍັງຂ້ອຍຕ້ອງເລືອກລົດນີ້? ມັນມີຈຸດຂາຍ ຫຼືວ່າອີ່ຫຍັງແບບໃດ? ແມ່ນ ດຽວເຮົາຈະມາສະຫຼຸບວ່າເປັນຫຍັງຕ້ອງເລືອກລົດຄັນນີ້ ເພາະວ່າລົດຄັນນີ້ນະ ມີຈຸດເດັ່ນ ຫຼືວ່າຈຸດຂາຍທີ່ວ່າຄ່ອນຂ້າງຫຼາຍແຮງ ແຕ່ວ່າທາງເປ້ເອງນີ້ກໍຄືມາສະຫຼຸບຫຍໍ້ໆ ຫຼືວ່າເອົາແຕ່ຄວາມສຳຄັນເນາະ ເອົາແຕ່ໃຈຄວາມສຳຄັນ ເພາະວ່າຄັນໃຫ້ເວົ້າແລ້ວນະ ຈຸດຂາຍນີ້ກໍຄືມັນ ຄັນຊິໃຫ້ເວົ້າກໍຄືເວົ້າບໍ່ໝົດກັນເລີຍ ເພາະຈຸດຂາຍມັນຫຼາຍແຮງອີ່ຫຼີ. ໂຕນີ້ກໍຄືເຮົາຈັບໃຈຄວາມສຳຄັນມາໄດ້ຢູ່ທີ່ຫົກຂໍ້ກັນເລີຍ ສຳລັບຈຸດຂາຍເນາະ. ແລ້ວຂໍ້ທີໜຶ່ງກະຈະເປັນທາງດ້ານລາຄາເນາະ. ທາງດ້ານລາຄານີ້ມີຄວາມໄດ້ປຽບ ເພາະວ່າລົດ BYD Atto 2 ຄັນນີ້ເປັນລົດ SUV ທີ່ວ່າຂະໜາດກາງທີ່ຄຸ້ມຄ່າໜ້າຊື້ທີ່ສຸດໃນປີ 2025 ນີ້ແລ້ວ. ວ້າວ ເປັນລາຄາທີ່ແບບເປັນຊົງ SUV ທີ່ວ່າຄ່ອນຂ້າງທີ່ຈະເໝາະສົມໃນປີນີ້ລະໄດ໋ ເພາະວ່າລູກຄ້າທຸກໆທ່ານເນາະ ກໍຄືຈະເປັນຫ່ວງເລື່ອງຄວາມກວ້າງຫຍັງ ແຕ່ວ່າລົດຄັນນີ້ຕອບໂຈດ ບອກເລີຍ. ແລະ ອັນທີສອງກໍຈະເປັນຂະໜາດຂອງລົດ Atto 2 ຄັນນີ້. ຂະໜາດຂອງລົດ Atto 2 ຄັນນີ້ເນາະ ເປັນລົດ SUV ຂະໜາດກາງທີ່ວ່າບໍ່ຄືກັບ BYD Seagull ຂອງເຮົາເນາະ ເພາະວ່າ BYD Seagull ນີ້ຈະເປັນຂະໜາດນ້ອຍກວ່າ ເຊິ່ງລົດຄັນນີ້ຈະໄຕ່ລະດັບຂະໜາດຂຶ້ນມາອີກໜ້ອຍໜຶ່ງເນາະ. ແລ້ວຂໍ້ທີສາມນີ້ ຫຼາຍຄົນອາດຈະມີຄຳຖາມວ່າ ເໝາະສຳລັບລູກຄ້າປະເພດໃດເນາະ? ສຳລັບລົດ BYD Atto 2 ຄັນນີ້ເນາະ ເໝາະສຳລັບລູກຄ້າທີ່ວ່າເປັນລູກຄ້າອອບຟິດບໍ ຫຼືວ່າເໝາະສຳລັບລູກຄ້າທຸກໆທ່ານເລີຍ. ວ້າວ ແມ່ນ ຍ້ອນຫຍັງຮູ້ບໍ່? ເພາະວ່າຍ້ອນວ່າລາຄາ ແລ້ວກະໂຕລົດນີ້ເໝາະສົມກັບລູກຄ້າທຸກໆທ່ານອີ່ຫຼີ. ແຮ່ງໄດ້ຍິນແບບນີ້ ທ່ານຜູ້ຊົມແຮ່ງຢາກຮູ້ລາຄາແລ້ວຕອນນີ້. ແມ່ນ ແມ່ນບໍ່ ແມ່ນບໍ່? ເພາະວ່າຫຼາຍຄົນນີ້ຖ້າລຸ້ນລາຄາ. ແລ້ວຂໍ້ທີສີ່ເນາະ ຖ້າວ່າໃຫ້ສົມທຽບກັບລົດຄູ່ແຂ່ງ ແນ່ນອນວ່າເຮົາຈະໃຫຍ່ກວ່າ ແລ້ວໃຫຍ່ກວ່າໃນທີ່ນີ້ກໍຄືໃຫຍ່ກວ່າລົດ NXTX ເນາະ ແລ້ວກະຖືກກວ່າລົດ X 5 ນັ້ນເອງ. ໂອ້ຍ ບອກເລີຍວ່າທຸກທ່ານເນາະ ອາດຈະຮູ້ເນາະ ເພາະວ່ານີ້ກະໃບ້ໆໄປແລ້ວເນາະ ທຸກທ່ານອາດຈະຮູ້ວ່າເປັນລົດລຸ້ນໃດເນາະ ເພາະວ່າເຮົານີ້ທັງລາຄາ ແລ້ວກະທັງຂະໜາດນີ້ກະຄືວ່າໃຫ້ມາແໜ້ນກວ່າລົດລຸ້ນອື່ນແນ່ນອນເນາະ. ແລ້ວຂໍ້ທີຫ້າ ກະຈະເວົ້າເຖິງຄວາມອັດສະລິຍະ ເພາະວ່າລົດ BYD Atto 2 ຄັນນີ້ມີຄວາມອັດສະລິຍະ ແລະ ທັນສະໄໝທີ່ສຸດເມື່ອທຽບກັບລົດໄຟຟ້າລາຄາດຽວກັນເນາະ. ແລ້ວຂໍ້ສຸດທ້າຍກະຈະເປັນຮູບໂສມ. ຮູບໂສມຂອງລົດ BYD Atto 2 ຄັນນີ້ກະຈະມີຮູບໂສມທີ່ວ່າສວຍງາມເນາະ ສະດຸດຕາທີ່ສຸດໃນບັນດາລົດ SUV ຂະໜາດກາງໃນປີ 2025 ນີ້ນັ້ນເອງເນາະ. ແມ່ນແລ້ວ ເພາະວ່າພວກເຮົາເບິ່ງຕອນນີ້ກໍຮູ້ສຶກງາມແຮງເນາະ. ແມ່ນ ແລ້ວສະເປັກກໍແມ່ນຈັດເຕັມເລີຍ. ສະເປັກ ແລ້ວກະເວົ້າເລື່ອງການອອກແບບຕ່າງໆ ແມ່ນ ນອກຈາກທີ່ວ່າທັນສະໄໝກວ້າງຂວາງແລ້ວ ແລ້ວກະຍັງເວົ້າເລື່ອງຂອງການເຊບຕີ້ ລວມໄປເຖິງການປະຢັດງົບປະມານໃນເງິນໃນຖົງຂອງທ່ານ. ເວົ້າໂດຍສະເພາະນີ້ ທີ່ວ່າເຄີຍຂີ່ລົດໄຟຟ້າມາເນາະ ມັນກະຫຼຸດໄດ້ຫຼາຍເລີຍ ປະຢັດໄດ້ຫຼາຍເລີຍ ປະຢັດ ເປັນຄ່າສິ້ນເປືອງທີ່ວ່າຄ່ອນຂ້າງຈະເຊບເຮົາແຮງເລີຍແຫຼະ ໃນສະໄໝນີ້ ຫຼືວ່າຍຸກນີ້ນັ້ນເອງ. ໂດຍ ແລ້ວທຸກຄົນທີ່ວ່າຮັບຮູ້ຈຸດຂາຍຂອງລົດ BYD Atto 2 ກັນໄປແລ້ວ ມີຄວາມແບບວ່າສົນໃຈອີ່ຫຍັງຫຼືບໍ່? ສາຍລອງເຊັກເບິ່ງຄອມເມັນເນາະ ໃຜທີ່ວ່າສົນໃຈລົດໂຕຄັນນີ້ກໍສາມາດຄອມເມັນຂຶ້ນມາໄດ້ ແລະ ຕໍ່ໄປນີ້ ຂໍ້ສຸດທ້າຍ ເຮົາກໍຈະຂໍເວົ້າເຖິງໄຮໄລຂອງລົດຄັນນີ້ເນາະ ເພາະວ່າໄຮໄລຄັນນີ້ກໍຄື ໜຶ່ງ ລົດຄັນນີ້ສາກໜຶ່ງຄັ້ງ ແລ່ນໄດ້ເຖິງ 380 ກິໂລແມັດກັນເລີຍ. ວ້າວ ແລ້ວຍັງບໍ່ພໍ ຫຼືວ່າມາດຕະຖານຂອງ CLTC ເນາະ ສາມາດແລ່ນໄປເຖິງ 401 ກິໂລແມັດ. ໂອ້ຍ ເພີ່ມມາອີກເນາະ ບອກເລີຍວ່າໃຫ້ໄລຍະທາງທີ່ວ່າຄ່ອນຂ້າງໄປໄດ້ໄກແຮງເນາະ. ແລ້ວຄວາມຈຸແບັດເຕີຣີຄັນນີ້ກໍຄື 45.12 ກິໂລວັດກັນນັ້ນເອງເນາະ. ແລ້ວຂໍ້ທີສອງ ຈະເປັນ ເວົ້າເຖິງບໍ່ໄດ້ເລີຍ ກະຈະເປັນລາຄາທີ່ວ່າຄຸ້ມຄ່າ ແລະ ເໝາະສົມທີ່ສຸດໃນຕະຫຼາດ ເຊິ່ງລາຄາບໍ່ເກີນ 20,000 US. ໂອ້ ມີການສະປອຍລາຄາມາແລ້ວເນາະ ສະປອຍມາແລ້ວ ສະປອຍມາແລ້ວ ເກີ່ນໆມາແລ້ວ. ຕອນນີ້ຜູ້ທີ່ຮັບຊົມໄລຟ໌ສົດຢູ່ຕອນນີ້ ຄືຊິແມ່ນວ່າຫົວໃຈນີ້ແມ່ນບໍ່ຢູ່ກັບເນື້ອກັບໂຕລະ ເພາະວ່ານ້ອງເປ້ໃບ້ມາແລ້ວວ່າລາຄາຕ່ຳກວ່າ 20,000 ໂດລາ. ແມ່ນ ຈ່າຍບໍ່ຮອດ 20,000 ໂດລາ ກໍສາມາດຈັບຈອງ ຫຼືວ່າສາມາດຊື້ລົດຄັນນີ້ໄດ້ແລ້ວ. ບອກເລີຍວ່າເປັນລາຄາທີ່ຄຸ້ມແຮງ. ບໍ່ແມ່ນທາງເຊວເອງນີ້ກະຢາກເລີ່ມໃບ້ໆໃຫ້ລູກຄ້າຮູ້ກ່ອນອີກແລ້ວເນາະ. ຕ້ອງໄດ້ຂ້ຽວຕັດສິນໃຈແລ້ວແຫຼະ. ແມ່ນ ແມ່ນ ເພາະວ່າຮູ້ສຶກວ່າລົດນີ້ມີຈຳນວນຈຳກັດເປັນລັອດມາອີກ. ແລ້ວກະໃບ້ອີກໜ້ອຍໜຶ່ງເດີ ຂໍອະນຸຍາດ ຈອງມື້ນີ້ນະ ໄດ້ສິດທິພິເສດຫຼາຍແຮງ. ກໍຄືວ່າ ສາມ ຈອງເລີ່ມຕົ້ນໃບຂຽວຫົວກູດ ຈະໄດ້ຟຣີໄປອີກສາມໃບເລີຍ. ວ້າວ ແບບນີ້ບໍ່ຈອງໄດ້ຈັ່ງໃດ? ຕ້ອງຈອງ. ແມ່ນລະ ຖ້າທາງເຊວເອງເປັນລູກຄ້ານີ້ກໍຊິໄດ້ຮີບຈັບຈອງໃນໄລຟ໌ນີ້ລະໄດ໋ ເພາະວ່າໄລຟ໌ນີ້ເປັນໄລຟ໌ທີ່ພິເສດເນາະ ແລ້ວກະຈະບໍ່ຄືກັບໄລຟ໌ໂຕອື່ນໆ ຫຼືວ່າການຂາຍທີ່ວ່າຢູ່ສູນ BYD ເຮົາ ເພາະວ່າໄລຟ໌ໂຕນີ້ເປັນໄລຟ໌ພິເສດແຮງ ແລ້ວກະເຮົາຈັດໂປຣໂມຊັນໃຫ້ສະເພາະໄລຟ໌ນີ້ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ເພາະສະນັ້ນຢູ່ນຳພວກເຮົາເດີ ແຕ່ຕົ້ນຈົນຈົບ ມີແຈກແນ່ນອນ. ແມ່ນ ຕອນນີ້ນ້ອງມອນນີ້ຮູ້ສຶກແບບວ່າຢາກແຈກແລ້ວ. ທາງພິທີກອນທັງສອງຄົນນີ້ຄືແບບມືສັ່ນ ພາກັນຢາກແຈກແຮງແລ້ວແມ່ນບໍ່? ແມ່ນແລ້ວ. ແລ້ວຕໍ່ມາເນາະ ເປ້ກໍຈະມາເວົ້າຂໍ້ທີສາມ ກໍຈະເປັນການຮັບປະກັນຄຸນນະພາບເນາະ. ການຮັບປະກັນຄຸນນະພາບນີ້ ເຮົາຮັບປະກັນແບັດເຕີຣີເຖິງ 8 ປີເນາະ ຫຼື 160,000 ກິໂລ ແລະ ມໍເຕີ 8 ປີ ຫຼື 150,000 ກິໂລກັນເລີຍ. ວ້າວ ແລະ ເພື່ອຕອກຢ້ຳ ການຮັບປະກັນຄັ້ງນີ້ ຖ້າຫາກຄຸນນະພາບແບັດເຕີຣີມີຄຸນນະພາບຕ່ຳກວ່າ 40% ທາງສູນ BYD ສາມາດປ່ຽນໃຫ້ຟຣີໃນໄລຍະ 8 ປີ. ແລ້ວໄອບີຮູ້ບໍ່ວ່າ ທາງອັນນີ້ຮູ້ບໍ່ວ່າເປັນຫຍັງເຮົາຈຶ່ງໃຫ້ການຮັບປະກັນທີ່ວ່າຄ່ອນຂ້າງຫຼາຍປີຂະໜາດນີ້? ຍ້ອນວ່າສູນ BYD ຂອງພວກເຮົາເປັນສູນທີ່ວ່ານຳເຂົ້າລົດແບຣນ BYD ພຽງໜຶ່ງດຽວໃນລາວເທົ່ານັ້ນ. ວ້າວ ແລ້ວຂໍ້ທີສີ່ ຂໍ້ສຸດທ້າຍກະຈະເວົ້າເຖິງບໍ່ໄດ້ເນາະ ເພາະວ່າໂຕນີ້ເປັນຈຸດໃຈຫຼັກຂອງທຸກທ່ານແນ່ນອນ ເພາະວ່າຈະເປັນຄວາມປອດໄພ. ຄວາມປອດໄພໂຕນີ້ກະເຮົາກະຄືຈະເປັນໂຄງສ້າງຂອງ e-platform 3.0 ນັ້ນເອງ ແລະ ຮູບແບບແບັດເຕີຣີທີ່ເປັນ Cell to Body ເຊິ່ງອອກແບບມາສະເພາະລົດໄຟຟ້າຢູ່ແລ້ວເນາະ ແລະ ເຮັດໃຫ້ລົດມີຄວາມແຂງແຮງກວ່າ, ປອດໄພກວ່າ, ກວ້າງຂຶ້ນກວ່າ ແລະ ໜ້າເຊື່ອຖືກວ່ານັ້ນເອງ. ໂດຍ ແລະ ມາຮອດຕອນນີ້ກະຄືທາງເປ້ເອງກະຄືອະທິບາຍໄປໝົດແລ້ວ. ບອກເລີຍວ່າໃຜທີ່ວ່າ ຮັບຟັງ ຫຼືວ່າຮັບຊົມໃນໄລຟ໌ສົດໂຕນີ້ ຖ້າບໍ່ຈອງກໍຄືວ່າພາດແນ່ນອນ ເພາະທາງເຊວເອງກໍຄືເວົ້າໄປ ທາງພິທີກອນກໍຄືຢາກຈັບຈອງກັນແລ້ວແມ່ນບໍ່? ແມ່ນແລ້ວເນາະ. ເອົາລະ ຕອນນີ້ຖືວ່າຂອບໃຈທາງນ້ອງເປ້ອີກຄັ້ງໜຶ່ງ ຂອບໃຈຫຼາຍໆ ໂດຍ ຂອບໃຈຫຼາຍໆ ຂອບໃຈ.